ຂ້າວ ບ່ອນບ່າວລີເພິ່ນນັກນັ່ງເດ້. ເອົາທາງນີ້ຫຳນີ້ ເອົາທາງນີ້ ເອົາທາງຫຍາບໆ. ບໍ່ໃສ່ນ້ຳຫຼາຍກໍໄດ້ ເພາະວ່າມັນບໍ່ໄດ້ເປື້ອນແຮງ ແຕ່ວ່າມັນກໍມີຂີ້ຝຸ່ນ ຂີ້ຝຸ່ນຈັບເນາະ. ແມ່ນ ໂຕະໄມ້ ສີໄມ້ຄັກອີ່ຫຼີເລີຍ. ເຫັນບໍ່ ຄັນໃສ່ນ້ຳຫຼາຍແລ້ວມັນຍ້ອຍ ມັນຍ້ອຍລົງລຸ່ມເດີ. ບໍ່ບີບນ້ຳອອກກໍໄດ້. ເກັ່ງເວີຍ. ສຸດຍອດແລ້ວ ຖູລະຖູ ຖູເປັນແຖວເດີ ເປັນແຖວ ຊິເອົາແຖວຕົວໃດກະກະເອົາ. ຖູຖອຍຫຼັງອອກ ເຈົ້າໄປຢູ່ ເຈົ້າມາທາງພີ້ແມ່. ໂອເຄ ຕົວນີ້ເອົາໄປນຳບໍ່? ໂດຍ. ເອົາໄປພຸ້ນເລີຍເນາະ. ເຈົ້າ ເຈົ້າເຫັນຫຍັງເຂົ້າມາໄໝ? ຖອຍຫຼັງຫຼືໄປໜ້າ? ຖອຍຫຼັງ ຖອຍຫຼັງ ຖອຍຫຼັງມາທາງເຮົາພີ້ ເຮົາຖູແລ້ວເບິດແລ້ວທາງນັ້ນນະ. ແມ່ນບໍ່? ໂດຍ. ຖູມາແຕ່ເຊົ້າ. ຫອມແທ້ ໃສ່ອີ່ຫຍັງນີ້ຄືຫອມ? ມັນຈະເນາະ ນ້ຳຢາຂ້າຍຸງໝົດ. ໂອເຄ ພໍ່ແມ່ພີ່ນ້ອງ ນ້ອງເພິ່ນກຳລັງຖູທາງນອກ ທາງນອກກໍຊິມີອັນຂີ້ຂອງໄກ່ແດ່ ເພາະວ່າໄກ່ມັນກໍຍ່າງໄປຍ່າງມາ ມັນຕ່ຳເນາະ ທຳມະດາ. ມາອື່ນເຮົາກິນກະກິນເພື່ອອ້າຍນີ້ເດີ ໝູກະທະເດີ. ມາແລ້ວ ມາແລ້ວ. ໂອເຄ ພໍ່ແມ່ພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນເນາະ. ຂໍໃຫ້ພີ່ນ້ອງເບິດສູ່ຜູ້ສູ່ຄົນ ມື້ນີ້ອຳລາພາຈາກນ້ອງສາຍຟ້າ ຄລິບສຸດທ້າຍ ນ້ອງກໍບໍ່ຢາກໃຫ້ເມືອ ແຕ່ວ່າ ແມ່ບໍ່ນົງມາ. ຊັ້ນບ່າວນົງ ບ່າວນົງກໍຊິໄດ້ເມືອ ຊິໃຫ້ບ່າວບາງຢູ່ກັບເພິ່ນ ແມ່ພີ່ນ້ອງ ແບ່ງເຄິ່ງ. ເຂົ້າຫ້ອງນ້ຳກ່ອນເດີ. ເອົາໄປແຊ່ນ້ຳໄວ້. ໄປຫ້ອງນ້ຳກ່ອນ. ໂອເຄ ໂອເຄ ປ່ຽນເສື້ອຜ້າໄວ້. ໄດ້ແລ້ວບໍ່? ໄປເລີຍເດີ ໄປເບິ່ງເລີຍເດີ. ເອົາໄວ້ ໃສ່ເສື້ອໄວ້. ຕອນທ່ຽງໃຫ້ກ່ອນຊິເມືອເດີ. ບໍ່ໃຫ້ເມືອໄດ້. ໃຫ້ເມືອອີກ. ຄືໃຈດຳແທ້ ເພິ່ນບໍ່ໃຫ້ເມືອ. ເສື້ອຫຳບໍ່ນີ້? ເສື້ອຫຳ. ເອົາໄວ້ໃນເດີ. ບໍ່ໃຫ້ເມືອໄດ້ ມື້ນີ້ຄ່ຳເດີ. ຄ່ຳແລ້ວເດ້ນີ້. ຄ່ຳແລ້ວ 6 ໂມງແລ້ວ ຍັງບໍ່ຮອດ 7 ໂມງ. ມື້ອື່ນເຊົ້າຈຶ່ງໄດ້ເມືອ. ມື້ອື່ນເຊົ້າເນາະ. ນອນນີ້ເລີຍຊະເນາະ. ຕູບອອກໜ້ອຍໜຶ່ງ ໃສ່ດິນອອກ. ໄປຕັກນ້ຳມານີ້ເວີຍ. ຊິຖູອັນນັ້ນໃຫ້. ກໍຖູແລ້ວແຫຼະ. ນັ້ນໆ ຊິຖູໂຕະໃຫ້. ເຮັດໃຫ້ນາງກິນເຂົ້າແບບສະອາດ. ຖູເອງກໍໄດ້. ບໍ່ນະ. ຖູເອງກໍໄດ້. ຢ້ານເຈົ້າບໍ່ເຮັດ. ເຮັດ. ເຈົ້າໄປຕັກນ້ຳມາ. ເນາະ ໂອເຄບໍ່? ໂອເຄ. ແປັບໜຶ່ງ. ມາພີ້ໄວ້ ນີ້ໆ ມາຖູນີ້ໃຫ້ໄວ້. ເພິ່ນຊິພາທຳຄວາມສະອາດທາງຄັງນັ້ນແຫຼະ. ເອົາ ຈັດໄປ ເອົາໄປຖູເດີ. ສວຍງາມຫຼາຍ ສວຍງາມຫຼາຍ. ປ້າ ໂຕະເພິ່ນກໍງາມເນາະ. ໂຕະເຍີະໆເດ້ທຸກຄົນ ໄມ້ຄັກໆ. ບ່ອນບ່າວລີເພິ່ນນັກນັ່ງເດ້. ເອົາທາງນີ້ຫຳນີ້ ເອົາທາງນີ້ ເອົາທາງຫຍາບໆ. ບໍ່ໃສ່ນ້ຳຫຼາຍກໍໄດ້ ເພາະວ່າມັນບໍ່ໄດ້ເປື້ອນແຮງ ແຕ່ວ່າມັນກໍມີຂີ້ຝຸ່ນ. ຂີ້ຝຸ່ນຈັບເນາະ. ແມ່ນ. ໂຕະໄມ້ ສີໄມ້ຄັກອີ່ຫຼີ. ເຫັນບໍ່ ຄັນໃສ່ນ້ຳຫຼາຍແລ້ວມັນຍ້ອຍ ມັນຍ້ອຍລົງລຸ່ມເດີ. ເອີ ບໍ່ບີບນ້ຳອອກກໍໄດ້. ເກັ່ງເວີຍ. ທຳຄວາມສະອາດບ້ານເນາະ. ໂອ້ ນ້ອງສາຍຟ້າຈົກຫຼາຍ ຈົກຫຼາຍ. ຕົວນີ້ເອົາອອກກ່ອນເນາະ ດຽວເພິ່ນຊິຖູພື້ນໄດ້ນີ້. ເອີ ຖູພື້ນເລີຍ ຖູພື້ນເລີຍເນາະ. ໂອເຄ ເອົາ ເຮົາກໍໄດ້ຊ່ອຍເພິ່ນນີ້ແຫຼະເນາະ. ຊ່ອຍແລ້ວ ເພິ່ນກໍຖືວ່າບໍ່ມີໃຜ ຢູ່ຜູ້ດຽວ. ແຕ່ເພິ່ນຊິເຮັດຊ່ອຍກັນ ເພິ່ນຊິຈັບຊ່ອຍກັນເນາະ. ອັນນີ້ຖູໄດ້ເພື່ອນ ໄດ້ຢູ່ ໃຫ້ມັນແຫ້ງ ກ້ຽງອອນລອນເລີຍບັດນີ້ ຫຳ. ໂດຍ. ເດ້ ອ້າຍດີມັນມາກະ ໂອ້ຍ ສະອາດ ສັກຕົວ ຈັ່ງຊັ້ນໃດ ບໍ່ແມ່ນອີ່ຫຍັງດອກວ່າ ມື້ນັ້ນເຫັນສາວຫຍັງກໍຮະ ສາວຫຍັງກໍ ສາວເອກະໄຊ. ແມ່ນ ເພິ່ນຊື່ຫຍັງ? ຊື່ເບວ. ໂອ້ ເປັນຜູ້ຊ່ວຍເລື່ອງໃຫ້ ສຸດຍອດເລີຍ. ກົ້ມຂ້າງເນາະ. ເຂົາຖືກ້ອງນະ. ເອີ ຖືກ້ອງນຳ. ເອົາລະ ຢູ່ກ້ອງນີ້ ນ້ຳນົວມັນອອກມາເລີຍ. ນ້ຳນົວມັນອອກຫຼາຍເລີຍ. ນ້ຳນົວມັນອອກຫຼາຍເລີຍ. ຕັ້ງມາອີກແລ້ວ ຕັ້ງມາອີກແລ້ວ. ສຽມມາຈັກໄດ້ບໍ່? ນີ້ແມ່ນໄດ້ຢູ່ຫ້ອງຕົວນີ້ນະ. ເດີ ດຽວເອົາຕັ້ງໃຫ້ເພິ່ນລອງເບິ່ງ ເພິ່ນວ່າຢູ່ໃນຫ້ອງຕົວນີ້ວ່າຊັ້ນ. ແຕ່ບໍ່ໄດ້ ບໍ່ເຫັນເດີ. ເອົາ ມັນຫາຍຕົວ. ບໍ່ເຫັນ ມັນໄປໄດ້ບໍ່ວະ? ບໍ່ມີນ້ຳຢາເນາະ. ສ່ຳນີ້ກໍສະອາດແລ້ວເນາະ. ແລ້ວມັນມີແບບຕົວອັນໜຶ່ງ. ເອົາປາພະນົມບໍ່? ເອົາປາພະນົມໃສ່ບໍ່? ເອີ. ຮະ? ໃສ່ບໍ່ນ້ຳຢາ? ໃສ່ປາພະນົມຫອມກຸ້ມເລີຍ ຫອມກຸ້ມຫົວເລີຍ. ບໍ່ມີຜູ້ໃດພາເຮັດ ນ້ອງກໍຈັກຊິເຮັດຈັ່ງໃດ. ຖ້າມີຜູ້ພາເຮັດ ນ້ອງບໍ່ໄດ້ຂີ້ຄ້ານເດີ ຊິບອກໃຫ້. ຖູບ້ານກໍໄດ້ ເຊັດເຮືອນກໍດີ. ອ້າຍບໍ່ມີແຮງແລ້ວ. ຫ້ອງນອນໄດ້ຖູແລ້ວ ຫ້ອງນອນນະ. ເອົາໃສ່ຜ້າ ເຮັດ ລະວັງລົ້ມເດີ ລະວັງລົ້ມເດີ. ເອົາປາພະນົມເດ້ ເຮົາຖູຫ້ອງນະ ຫອມເຈາະເລີຍແຫຼະ. ໂອ້ ຄັກໆໆໆ. ໄມ່ໄດ້ຮູ້ຈັກ ເປັນເດັກໂດຍສາຍ. ສຸດຍອດແລ້ວ ຖູລະ ຖູເປັນແຖວເດີ ເປັນແຖວ. ຊິເອົາແຖວຕົວໃດກະກະເອົາ. ຜູ້ຖອຍຫຼັງອອກ ເຈົ້າໄປຢູ່ ເຈົ້າມາທາງນີ້ແຫຼະ. ໂອເຄ ຕົວນີ້ເອົາໄປນຳບໍ່? ໂດຍ. ເອົາໄປພຸ້ນເລີຍເນາະ. ເຈົ້າເຫັນຫຍັງເຂົ້າມາໄໝ? ເອີ ເອີ ຖູຈາກຫ້ອງອອກມາ. ຢູ່ໄຫນເລີຍ? ເຮີ້ຍ ຫ້ອງຜູ້ບ່າວ. ອ່ະ ໄປພີ່ນ້ອງ ນ້ອງກໍຖູ. ເອີ ຄືນເພິ່ນໂທຫານະ ນອນຢູ່ນີ້. ໂອ້ ກາງມຸ້ງນະ ກາງມຸ້ງກາງອັນນັ້ນເອງເດ້ພີ່ນ້ອງ. ໂອ້ ກາງມຸ້ງພ້ອມ. ອ່ະ ຖູລະ ຖູ ເອີ ຊິໄດ້ ຫອມບໍ່ບາດນີ້ ຫອມບໍ່? ຖູເປັນແຖວ ເປັນແຖວ ຖູຖອຍຫຼັງມາ. ເອີ ຄົມແຮງໆ. ມີຖົງໄປໂຮງຮຽນພ້ອມແມ່ນບໍ່? ໂອ້ຍ ຢ້ານເປັນຫວັດເດ້ມື້ອື່ນນີ້. ເປັນຫວັດອັນຄິວ ຢ້ານຄິວ. ຢ້ານຄິວນ້ຳຢາ. ໃຫ້ຢູ່ດອກໄຄໄວ້. ຖູຖອຍຫຼັງ ປະຖູທາງໜ້າ ມັນກະຮອຍ ເຫັນຮອຍຕີນເຈົ້າຂອງແລ້ວ ເຫັນບໍ່? ຮອຍໄດໂນເສົາ. ໂອ້ ຫຳນີ້ ປັກໄຟນີ້ອັນຕະລາຍເດ້ ອັນຕະລາຍເດ້ນີ້. ເຫັນຮອດສາຍມັນ ແຕ່ວ່າ ນີ້ ເຫັນບໍ່ນີ້? ເພິ່ນເລີຍໄດ້ຕໍ່ກັນນີ້ເນາະ. ໂອ້ ບໍ່ສ້າງຕໍ່. ໂອ້ຍ. ອັນຕະລາຍເດ້ພໍ່ແມ່ພີ່ນ້ອງ ເຫັນຮອດສາຍໄຟ. ຂ້ອຍຢ້ານເຈົ້າ ມື້ໃດມື້ໜຶ່ງເຈົ້າຈັບນີ້ ມັນ ແບບວ່າມັນສູດກັບຟ້ານີ້ກໍເກີດອັກຄີໄພໄດ້ກັນເດ້. ແມ່ນ ເພາະມັນຊອດກັນເດ້. ບໍ່ຕໍ່ໃຫ້ນ້ອງດີໆເນາະ ອັນຕະລາຍເດ້ ມີແຕ່ເດັກນ້ອຍ. ມາ ຖູຖອຍຫຼັງມາແຕ່ພຸ້ນ ບາດນີ້ມາພີ້ເດີ. ດຽວຊິເອົາອັນນີ້ຂຽນໃຫ້ເພິ່ນກ່ອນເນາະ. ຂຽນ ຂຽນ ມັນແບບວ່າເພິ່ນລົງຈັບລົງນີ້ນະທຸກຄົນ ຢູ່ຜູ້ດຽວອັນຕະລາຍເດ້. ມັນຊອດນີ້ລົ້ມຕຶງເລີຍເດ້ຫຳ. ໂອ້ຍ ຖູຖອຍຫຼັງ ເອີ ນັ້ນແຫຼະ. ເຮັດຫອຍໄດໂນເສົາ ຢ່າໃຫ້ມັນຫອມໆ ຄືກັບເຮືອນຜູ້ບ່າວ. ພີ້ໆໆ ອັນເອົາໄວ້ພີ້ ອັນນີ້ຂູນະ ເອົາເທລົງນ້ຳນີ້ເດ້ ອັນນັ້ນເທລົງເດີ. ໂອເຄ ພໍ່ແມ່ພີ່ນ້ອງ ນ້ອງສາຍຟ້າກຳລັງຫັດໃຊ້ເຄື່ອງ ເຄື່ອງຫຍັງນີ້ຫຳ? ເຄື່ອງສູບ ບໍ່ແມ່ນ. ໂອ້ ຄັກແທ້ວະ ແນວຖູເຮືອນ ແນວຖູເຮືອນແບບທັນສະໄໝອີ່ຫຼີ. ລອງບໍ່? ຢາກໃຫ້ອ້າຍລອງບໍ່? ໂດຍ. ຢາກໃຫ້ລອງ ຫຼືຢາກໃຫ້ຖູຊ່ອຍ? ໃຫ້ຖູຊ່ອຍ. ເອີ ຄັນຈັ່ງຊັ້ນກໍໄດ້. ຢາກໃຫ້ຖູຊ່ອຍກໍບອກຕົງໆ ເອົາ ຈັບໃຫ້. ເອີ ໂອເຄ ເອົາ ໃຫ້ເຮັດພຸ້ນ. ໂອ້ ຄັກແທ້ວະ ເບົາລຸງບໍ່ເຄີຍໃຊ້ເດ້ນີ້. ເຈົ້າຂຶ້ນແລ້ວ ເຈົ້າແນມມາລົງກ່ອນ. ຖູມາແຕ່ພີ້ບໍ່? ໂດຍ. ເຈົ້າມາພີ້ນຳເຈົ້າກະ ຈຸດມາພີ້ ເຊັດໃຫ້ເບິ່ງ. ເອົາ ເຮັດໃຫ້ເບິ່ງພ້ອມ. ນີ້ເດີ. ເອົາ ປະກ້ອງ ຢູ່ນີ້ ຈະເຮັດແບບນີ້. ເອີ ເບິ່ງໂທລະສັບອ້າຍນີ້ເດີ. ໂດຍ. ວ່າເຫັນຫົວເຫັນຫາງບໍ່? ເຫັນ. ເຫັນບໍ່? ໂດຍ. ຖອຍຫຼັງຫຼືໄປໜ້າ? ຖອຍຫຼັງ. ຖອຍຫຼັງ. ຖອຍຫຼັງມາທາງເຮົາພີ້ ເຮົາຖູແລ້ວເບິດແລ້ວທາງນັ້ນນະ. ແມ່ນບໍ່? ໂດຍ. ຖູມາແຕ່ເຮົາ. ຫອມແທ້ ໃສ່ອີ່ຫຍັງນີ້ຄືຫອມ? ມັນຈະເນາະ ນ້ຳຢາຂັບຜ້ານຸ່ງ ມົດຄືຫຼາຍແທ້ຫຳ. ໂອ້ ໂຕນີ້ຢາກອ່ອນເນາະ ດົນໆໄປນີ້ມີພັກ. ເປັນຫຍັງ? ເພາະວ່ານ້ອງສາຍຟ້າມືໜັກ. ໂອ້ ຈັກໜັກບໍ່ໜັກ ນ້ຳບາດານກໍຍັງພັງສອງເທື່ອ. ຄັນເປັນນັກມວຍນີ້ຊະນະຕະຫຼອດ. ອັນນັ້ນຊະອີກເນາະ ມັນຢາກແຫ້ງແຫຼະ. ຖອຍ ຖອຍ. ຈັບສອງເບື້ອງເລີຍໄດ໋. ສອງຂ້າງເລີຍບໍ່? ບໍ່ ຈັບສອງເບື້ອງເລີຍໄດ້ບໍ່ນ້ອງ? ເອີ ໄດ້. ກ້ອງເຈົ້ານີ້ນະ. ໂອ້ ໂອເຄ ຈັ່ງຊີ້ເນາະ. ລະວັງມັນອອກໄດ໋. ຄັກໆໆໆ ເບິ່ງລູກນ້ອງເພິ່ນແດ່ນີ້. ລູກນ້ອງກໍເບິ່ງຢູ່ເດ້ນີ້ຫະ ໃຊ່ປະ? ລູກນ້ອງຈະເອົາລົງຄືເມື່ອກີ້ໂຕ ເອີ. ເອີ ເຮົາບໍ່ເຄີຍໃຊ້ຂອງດີ ຈັ່ງຊີ້ເນາະ. ສາຍຟ້າເຄີຍໃຊ້ບໍ່ນີ້? ເຄີຍໃຊ້ມາກ່ອນບໍ່ ຫຼືຫາກໍໃຊ້? ຫາໃຊ້ແຫຼະ. ເອີ ແຕ່ວ່າເປັນຊະເນາະ ເຈົ້າກໍໄດ້. ຜູ້ໃດສອນຫຳ? ຜູ້ໃດສອນ? ອ້າຍພອນໄຊ. ເບິ່ງແມ່ນລູກນ້ອງ ອ້າຍພອນໄຊສອນ. ເອີ. ເພິ່ນວ່າເຮົາຫຼິ້ນນຳເພິ່ນ ວ່າມັນ ຫຼິ້ນກໍຫຼິ້ນຊະ. ສາຍຟ້າເປັນຕາກ້ອງເລີຍ ສາຍຟ້າ. ຂ້ອຍຈັບແມວເຈົ້າມາລ້ຽງໄດ້ບໍ່? ບໍ່ຮູ້ ບໍ່ແມ່ນ. ໃຫ້ບໍ່ແຫຼະ? ແຕ່ມັນຈາກບັກດຳບໍ່ໄດ້ໃດ໋. ໂອ້ ມັນຈາກໝູ່ມັນບໍ່ໄດ້ໃດ໋. ມັນເປັນເພື່ອນກັນເນາະ. ໂດຍ. ວ່າແຕ່ແມວມັນຈາກກັນບໍ່ໄດ້ ມັນຢູ່ນຳກັນ. ຢູ່ນຳກັນເລີຍ. ມັນຢູ່ກັນແຕ່ຈົນນ້ອຍຈົນໃຫຍ່. ເອົາ ເມື່ອຍແລ້ວ. ປ່ຽນ ປ່ຽນ ສາຍຟ້າ ປ່ຽນ. ຮະ? ປ່ຽນ ປ່ຽນຄວາມຕັ້ງໃຈ ແມ່ນບໍ່? ໂອເຄ ພໍ່ແມ່ພີ່ນ້ອງ ນ້ອງເພິ່ນກຳລັງຖູທາງນອກ. ທາງນອກກໍຊິມີອັນຂີ້ຂອງໄກ່ແດ່ ເພາະວ່າໄກ່ມັນກໍຍ່າງໄປຍ່າງມາ ມັນຕ່ຳນະ ທຳມະດາ. ໝ່ອງໃດມີຂີ້ໄກ່ ບັກຫຳກໍເນັ້ນໆໝ່ອງຫັ້ນເລີຍ. ເອີ ເອົານ້ຳໃສ່ແດ່ ໃຫ້ມັນປຽກໆ. ເອີ ອ້າຍເພິ່ນມາກະ ເອີ ເຮືອນສະອາດ ເພິ່ນກະດີໃຈຕົວະຫຳເອີຍ. ເອີ ນັ້ນແຫຼະ ຖືກຕ້ອງ. ເບິ່ງ ຊິໄປປິດປະຕູໄວ້ທາງຫຼັງກ່ອນຊະ. ປິດບໍ່ ຫຼືບໍ່ປິດ? ປິດແລ້ວ. ບໍ່ປິດກໍໄດ້ເນາະ ຢູ່ຜູ້ດຽວຈັ່ງໃດກໍຊິຄ່ຳຢູ່. ນີ້ໆໆໆ ຍັງ ຍັງ. ຕາເຈົ້າ ຍັງ. ເອົາ ກຳລັງຊິຊົມນີ້ ຖູໃຫ້ແລ້ວໄວ້. ຊິມາ ໄປຢືນໃຫ້ກຳລັງໃຈດິ ໄປຢືນ ມາຢືນເປັນກຳລັງໃຈນີ້. ບອກບ່າວເພິ່ນແດ່ ເຮັດຈັ່ງໃດ? ເຫັນບໍ່? ໂອ້ ບໍ່ເຫັນນະ ອັນນີ້ເຫັນແລ້ວບັດນີ້ ບໍ່ຫັກບໍ່? ຢູ່ບັດນີ້ ໂຢ ໂຢ ໂອ້ ຄືໄຫຼຫຼຸດໆແທ້. ມັນຊິເບກຢູ່ນີ້. ເບກກັນເລີຍແຫຼະ. ໂອ້ໂຫ ເອົາ ເບກໄດ້ປະ? ເບກໄດ້ ມັນຈະຊິເບກໄດ້ ຈະຈັບ. ຈຶ້ງໄວ້ເນາະ ຢ່າມາເອົາມືຈັບແບບນີ້. ແມ່ນເນາະ ກໍຈະຊິເບກ ເຈົ້າກໍຍົກຂຶ້ນເລີຍ. ໂອ້ຍ ຍົກຂຶ້ນເລີຍ. ໂຢ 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 ໂຢ. ມັນແມ່ນຢູ່ແຫຼະ. ໂອ້ ມັນຊິມີຜັກໝຸ່ນໝົດເລີຍບໍ? ອັນນີ້ເດ້ ເອົານີ້ລົງກ່ອນ. ໂອ້ ເອົານີ້ລົງເນາະ ອັນນີ້ ລັອກ. ເຮັດສຽງນຳບໍ່? ເຮັດສຽງບຣນຳບໍ່? ເອົາແຕ່ນີ້ບໍ່? ເລີຍ ບອກບໍ່ໄດ້ກ່ອນ. ໂອ້ ຮ້ອງອ້າຍກ່ອນ. ນີ້ຄືໃຊ້ເດີ ໂຕນີ້ເດີບ່າວໜຸ່ມເອີຍ. ໂອ້ ຂອງແທ້ເນາະ. ເຮົາກໍມີແຕ່ວ່າປັດກວາດຊື່ໆ. ບໍ່ເຫຼືອ. ອັນນີ້ນີ້ແມ່ນຫຍັງນະ? ບໍ່ຂາຍ. ໂຕນີ້ເອົາເຂົ້າໃນພຸ້ນເຫລອ? ອັນນີ້ສີຢາແນວ. ບັດໂຕນີ້ເດ້ ຢານີ້ ຢາຫຍັງ? ຢາຫຍັງນີ້? ຢາໄກ່ ຂີ້ໄກ່ນວດ. ຢາໄກ່ກັບຢາແນວເນາະ. ນີ້ ເຮັດດີໆ ຫຳ ເຮັດດີໆ. ໂອເຄ ໄປພີ່ນ້ອງ ມື້ນີ້ກະຊິຈົບພຽງເທົ່ານີ້ກ່ອນ. ຕອນຄ່ຳຫົວແລງກະມາໃຫ້ນ້ອງສາຍຟ້າເພິ່ນ ໃຫ້ນ້ອງສາຍຟ້າເພິ່ນຖູບ້ານ ແລ້ວກະບ່າວກະໄດ້ຖູຊ່ອຍ ເພື່ອບອກສອນນ້ອງນັ້ນແຫຼະ ການທຳຄວາມສະອາດ ເພາະວ່ານ້ອງກະຢູ່ຜູ້ດຽວ. ໂອ້ ຄັກອີ່ຫຼີ ອັນນີ້ໜັກ ໜັກຄັກອີ່ຫຼີແມ່ນພີ່ນ້ອງ. ເຄື່ອງໂຊລາເຊວໜັກ. ໃສ່ ເອົາຫຍັງໃຫ້ບ່າວກິນນີ້? ນີ້ດາກຫຍັງ? ເບິດແລ້ວ ນົມເບິດແລ້ວເນາະ. ຍັງ. ເບິດແລ້ວບໍ່? ຍັງ. ໃສ່ ຢາກກິນຫຍັງ? ຄັນມື້ແລງເປີດໜ້າຕ່າງ ເຈົ້ານອນກາງຄືນນີ້ເປີດໜ້າຕ່າງບໍ່? ເປີດ ປິດບໍ່? ຢ້ານວ່າຄັນວ່າກິນນ້ຳຢາປະພານົມແຮງກໍເປີດໄວ້ຕອນນີ້ ພໍຄ່ຳໆກໍປິດ ຢ້ານເປັນຫວັດນະ ມື້ອື່ນດຽວ ເປີດພັດລົມ. ໂອ້ ເປີດພັດລົມເນາະ. ບໍ່ຍາກ ບໍ່ຍາກ. ປາດໂທ້ ໃສສະອາດໃສ ຈິງລິງເລີຍພີ່ນ້ອງ. ຮູ້ ກິນ ຮູ້ໝູກະທະເລີຍເນາະ. ມື້ອື່ນຖ້າກິນກະກິນເພື່ອອ້າຍນີ້ເດີ ໝູກະທະເດີ. ມາແລ້ວ ມາແລ້ວ. ໂອເຄ ໄປພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນເນາະ. ຂໍໃຫ້ພີ່ນ້ອງເບິດສູ່ຜູ້ສູ່ຄົນ ມື້ນີ້ອຳລາພາຈາກນ້ອງສາຍຟ້າຄລິບສຸດທ້າຍ. ນ້ອງກໍບໍ່ຢາກໃຫ້ເມືອ ແຕ່ວ່າບ່າວນົງກະບໍ່ເຄີຍນອນເຮືອນເພິ່ນ ບໍ່ເຄີຍນອນເຮືອນຜູ້ໃດ ກໍເລີຍບໍ່ຄ່ອຍໄດ້ຄ້າງຄືນ. ຢູ່ຜູ້ໜຶ່ງ ບໍ່ ຊິໃຫ້ໃຜຢູ່ສອງຄົນ? ເອົາເລືອກ ເລືອກ ໃຫ້ເຈົ້າ. ແມ່ບ່າວນົງນະ. ຊັ້ນບ່າວນົງກໍຊິໄດ້ເມືອ ຊິໃຫ້ບ່າວບາງຢູ່ກັບເພິ່ນແມ່ນພີ່ນ້ອງ. ແບ່ງເຄິ່ງ ແບ່ງເຄິ່ງ. ສະແດງວ່າເອົາຂາບ່າວນົງໄວ້ພີ້ ເອົາແອວໄວ້ເມືອພຸ້ນ. ແມ່ນບໍ່? ຫຼືວ່າປາດເອົາເຄິ່ງໜຶ່ງ? ຫຍັງກໍ ເອົາ ອຳລາພາຈາກແຟນພີ່ນ້ອງແດ່ ບາຍບາຍເພິ່ນແດ່. ສະຫວັດດີ ບາຍບາຍ. ໂດຍ ບາຍບາຍ.